ສະບາຍດີພີ່ນ້ອງສູ່ຜູ້ສູ່ຄົນເນາະ. ຄລິບນີ້ລຸງແຊມຈະພາພີ່ນ້ອງມາອ້ອມໝາກຄໍ້ພີ່ນ້ອງ. ມື້ວານນີ້ລຸງແຊມໄດ້ອອກຈາກບ້ານໄປແລ້ວ ໄປເຫັນເຂົາຂາຍໝາກຄໍ້ ແລ້ວລຸງແຊມຊື້ໝາກຄໍ້ມາ. ນີ້ ໝາກຄໍ້ ໝາກຄໍ້ຈະເປັນໝາກໄມ້ຊະນິດໜຶ່ງທີ່ຢູ່ປ່າ. ມັນຄ້າຍໆຄືກົກໝາກພ້າວນີ້ພີ່ນ້ອງ ຄືກົກໝາກນີ້ແຫຼະ ຄ້າຍໆຄືກົກໝາກພ້າວ. ມັນເປັນໝາກ ແຕ່ຍາມນີ້ຄືຮອດຍາມ ຖືກເວລາມັນແກ່ເຕັມຕົວແລ້ວພີ່ນ້ອງ. ຄັນກາຍນີ້ໄປກະອີ່ເນົ່າອີ່ເປື່ອຍແລ້ວ ບໍ່ໄດ້ກິນແລ້ວ. ດຽວນີ້ ຕອນນີ້ ເດືອນນີ້ກະເລີ່ມຫາຍາກແລ້ວ ເພາະວ່າມັນເດືອນເມສາແລ້ວ ເລີ່ມຫາຍາກແລ້ວ. ແຕ່ເດືອນມີນາແຮ່ ໄດ້ກິນດີຢູ່ ແຕ່ເມສາ ທັນວາໄປແລ້ວ ຈັ່ງຫາຍາກແລ້ວ ມັນຈະແກ່ຢາກລົງແລ້ວພີ່ນ້ອງ. ນີ້ລຸງແຊມຊື້ມາໂລໜຶ່ງ ໂລໜຶ່ງນັ້ນ 30,000 ກີບ ຖືວ່າແພງຢູ່ 30,000 ກີບນະ ເພາະວ່າມັນລ້າແລ້ວ ມັນບໍ່ມີແລ້ວ ຫາຍາກແລ້ວ. ໃສ່ຖົງຢາງ 30,000 30,000 ກໍຖືວ່າແພງໄດ໋ພີ່ນ້ອງ. 30,000 ກີບຖືກຢູ່ 50 ບາດພຸ້ນໃດ໋. 30,000 ຖືກຢູ່ 50 ບາດ 50 ປາຍໆໜ້ອຍໜຶ່ງ. 30,000 50 ບາດປາຍໆໜ້ອຍໜຶ່ງ ເພາະວ່າມັນ 63,000 ຖືກຢູ່ 100 ບາດ. 63,000 ຖືກຢູ່ 100 ບາດ ແຕ່ນີ້ລຸງແຊມຊື້ມາ 30,000 ໂລໜຶ່ງ 30,000. ຫຼັງຈາກເອົາມາແລ້ວຈະມາປອກກ່ອນພີ່ນ້ອງນີ້ ມາປອກກ່ອນ ມາປອກໃສ່ຖ້ວຍແລ້ວເຮົາກໍໄປອ່ອມ. ຄັນບໍ່ປອກແລ້ວມັນຈະຝາດ ມັນບໍ່ປອກແລ້ວມັນຈະຝາດ ມັນຈະເປັນກິນຢູ່ແຕ່ທັງຝາດ. ຕ້ອງໄດ້ປອກ ປອກ ປອກແລ້ວຄ່ອຍໄປອ່ອມ ຫຼືວ່າອ່ອມກ່ອນຄ່ອຍປອກກໍໄດ້. ອ່ອມແລ້ວມາປອກແລ້ວມັນຍາກໆເລີຍ ເພາະວ່າມັນເປື່ອຍແລ້ວມັນຈັບແລ້ວມັນເລະໄປເບິດ. ມັນອ່ອນແລ້ວມັນປອກຍາກ ເຮົາຕ້ອງປອກຕອນມັນແຂງນີ້ ປອກຕອນມັນແຂງ ແລ້ວເຮົາກໍຄ່ອຍໄປອ່ອມ. ນີ້ຈະອ່ອມຈັກ 10 ລູກ 10 ໜ່ວຍ. ແຊມຈະອ່ອມ 10 ລູກ 10 ໜ່ວຍມື້ນີ້ນະ ບໍ່ອ່ອມຫຼາຍ. ອ່ອມມື້ລະໜ້ອຍ ຄັນອ່ອມກິນບໍ່ທັນແລ້ວມັນກໍບູດກໍເນົ່າ. ອ່ອມມື້ລະໜ້ອຍ. ຫຼັງຈາກນັ້ນລຸງແຊມກໍຊິປອກອີກຕື່ມ ປອກອີກຕື່ມຈັກ 10 ລູກ 10 ໜ່ວຍມາອ່ອມ. ຕົວນີ້ຈະຫາປອກມັນດິບຢູ່ນະ ດິບແຂງໆຢູ່. ຕົວນີ້ຖືວ່າປອກແລ້ວ ຕົວນີ້ບໍ່ໄດ້ປອກເທື່ອ. ນີ້ ມັນຈະເຂົ້າມັນຕົ້ນສູງ ຕົ້ນມັນສູງສ່ຳປາຍພ້າວນີ້ນະ. ເຂົ້າໄປແມ່ນ ເຂົ້າໄປເອົາໄມ້ສຸເອົາ ມັນຈະເປັນສີນີ້ນີ້ພີ່ນ້ອງ. ນີ້ມັນ ນີ້ ຕົວນີ້ມັນເຕັງກັນ ມັນໜີບກັນແລ້ວມັນຫ່ຽວຕົວນີ້ນະ. ສີຂອງມັນນີ້ ສີນີ້. ອັນນີ້ມັນທະເລີະທະລອກແລ້ວ ມັນເປັນແນວນີ້ ນີ້ມັນເຕັງກັນ ມັນຮຸກສີກັນ ມັນຈະເປັນແນວນີ້. ເຮົາຈະປອກເອົາແຕ່ເນື້ອມັນ ແຕ່ໃນມັນ ເປືອກເຮົາຈະເອົາຖິ້ມ. ເອົາ ລຸງແຊມຊິປອກອີກຕື່ມຈັກ 10 ລູກ ແລ້ວລຸງແຊມຊິອ່ອມ. ຈາກປອກໝາກຄໍ້ໄດ້ 10 ລູກ 10 ໜ່ວຍແລ້ວພີ່ນ້ອງ. ນີ້ ໄດ້ປະມານນີ້ ສອງ ສີ່ ຫົກ ແປດ 10 10 ໜ່ວຍ 10 ລູກ. ແລ້ວລຸງແຊມຈະໄປອ່ອມ ອ່ອມເຮົາຈະກຽມນ້ຳຮ້ອນ ນ້ຳຮ້ອນ ບໍ່ແມ່ນນ້ຳຮ້ອນນີ້ພີ່ນ້ອງ ນ້ຳອຸ່ນໆ. ຄັນບໍ່ແມ່ນວ່າອີ່ຕົ້ມເອົາ ເຮົາອ່ອມ ເຮົາອຸ່ນ ເອົານ້ຳອຸ່ນ ຖ້າເອົານ້ຳຮ້ອນໃສ່ມັນຈະແຂງໄປເລີຍ. ມັນຈະບໍ່ເປື່ອຍ. ເຮົາຈະເອົານ້ຳອຸ່ນໃສ່ ອຸ່ນເຮົາປະມານ ເອົານິ້ວມືຢ່າງໆເບິ່ງ ຢ່າງເບິ່ງວ່າມັນອຸ່ນບໍ່. ອຸ່ນແລ້ວເຮົາກໍເອົາໝາກຄໍ້ລົງໃສ່ ປິດໄວ້ຈັກຊົ່ວໂມງໜຶ່ງ ຫຼືວ່າຈັກ 30 ນາທີກໍໄດ້ ມັນກໍອີ່ເປື່ອຍ. ໝາກຄໍ້ນີ້ມັນຈະ ຜູ້ເຖົ້າຜູ້ແກ່ມັນຈະມັກພີ່ນ້ອງ, ເດັກນ້ອຍມັນຈະບໍ່ມັກປານໃດ. ແຕ່ໝາກຄໍ່ນີ້ມັນຢູ່ປະເທດລາວມັນຈະກິນໝົດທຸກບ້ານ, ກິນໝົດທຸກພາກ, ກິນໝົດເລີຍ. ມັນຈະລາຄາແພງເດ້ ເພາະວ່າມັນກິນໝົດທຸກພາກປະເທດລາວເລີຍ. ຄົນແກ່ ຄົນ 20 30 ໄປ ເຂົາຈະມາ 30 ຂຶ້ນໄປຄ່ອຍມັກໝາກຄໍ່, ຄັນຄົນໜຸ່ມເດັກນ້ອຍເຂົາກໍບໍ່ມັກກິນ. ຜູ້ແກ່ເຮົາຈະເອົາອັນບາຍເຂົ້າໃສ່ເຂົ້າກິນພີ່ນ້ອງ, ກິນກັບເຂົ້າ ເອົາເຮັດຄືເຂົ້າບາຍປານີ້ແຫຼະ, ເອົາເກືອໃສ່, ບາງຄົນກໍເອົາເກືອໃສ່, ບາງຄົນກໍເອົານ້ຳຕານໃສ່ ແລ້ວກໍເອົາໝາກຄໍ່ລົງ ບາຍໝາກຄໍ່. ເອົາ ຂັ້ນຕອນຕໍ່ໄປ ລຸງແຊມຈະໄປຫານ້ຳຮ້ອນ ແລ້ວກໍຊິມາອອມໃຫ້ພີ່ນ້ອງເບິ່ງ. ໄປຊອກນ້ຳ ໄປຕົ້ມນ້ຳກ່ອນ ຕົ້ມນ້ຳຮ້ອນກ່ອນ. ລຸງແຊມຊິໃຫ້ພີ່ນ້ອງເບິ່ງວິທີການອອມໝາກຄໍ່. ເຮົາໄດ້ນ້ຳຮ້ອນມາແລ້ວພີ່ນ້ອງ, ເຮົາຈະໄດ້ເອົາໝາກຄໍ່ໃສ່. ນ້ຳຮ້ອນລຸງແຊມກໍໄດ້ມາແລ້ວ, ຈະໄດ້ເອົາເກືອໃສ່ນ້ຳຮ້ອນຈັກໜ້ອຍໜຶ່ງ, ປະຈັກເຄິ່ງຊ້ອນໂຕະໜຶ່ງ. ເອົານ້ຳຮ້ອນໃສ່ແລ້ວຈະເອົາໝາກຄໍ່ໃສ່. ນ້ຳຮ້ອນ ນ້ຳອຸ່ນເດີພີ່ນ້ອງ, ບໍ່ແມ່ນນ້ຳຮ້ອນດອກ, ນ້ຳອຸ່ນໆ. ເອົາມາເບິ່ງກັນ, ລຸງແຊມຈະເອົາເກືອໃສ່ນ້ຳ. ນີ້ ຫຼັງຈາກໄດ້ນ້ຳຮ້ອນມາແລ້ວພີ່ນ້ອງ, ລຸງແຊມຈະໄດ້ເອົາເກືອນີ້ໃສ່ ເກືອໃສ່ລົງນີ້ ຄົນ. ນ້ຳນີ້ກໍຈະເປັນນ້ຳອຸ່ນ ບໍ່ແມ່ນນ້ຳຮ້ອນພີ່ນ້ອງ. ນ້ຳອຸ່ນແລ້ວເຮົາຈະເອົາໝາກຄໍ່ລົງບັດນີ້. ໝາກຄໍ່ລົງປະມານ 30 ນາທີ ມັນກໍຊິເປື່ອຍ. ໝາກຄໍ່ ເຮົາເອົາມືຢັ່ງເບິ່ງວ່າມັນອຸ່ນຫຼືມັນຮ້ອນ. ຖ້າມັນອຸ່ນ ຮ້ອນໆຈັກໜ້ອຍໜຶ່ງ ໄດ້ສ່ຳນີ້ພີ່ນ້ອງ. ແລ້ວໝາກຄໍ່ ຈະເອົາໝາກຄໍ່ເທລົງບັດນີ້ນະ. ຄອງຈັກ 30 ນາທີ ມັນກໍໄດ້ກິນ. ລຸງແຊມຈະເອົາໝາກຄໍ່ເທໃສ່. ນີ້ພີ່ນ້ອງ ໝາກຄໍ່ເທໃສ່ແລ້ວ ມັນຈະໄດ້ປະມານນີ້. ລໍຈັກ 30 ນາທີ ມາເບິ່ງກັນ. ລຸງແຊມອອມແລ້ວພີ່ນ້ອງ, ອອມແລ້ວຈະໄດ້ເອົາຝານີ້ປິດໄວ້ ປິດໄວ້ແລ້ວ ລຸງແຊມມາເບິ່ງກັນ ໄດ້ຈັກ 30 ນາທີ 40 ນາທີແລ້ວພີ່ນ້ອງ. ມາເບິ່ງກັນ ຈະເປື່ອຍແລ້ວບໍ່? ມາເບິ່ງກັນເນາະ. ນີ້ພີ່ນ້ອງ ຈະເລີ່ມເປື່ອຍແລ້ວ ນີ້ເດີ ນີ້ ເປື່ອຍແລ້ວເດ້. ນີ້ຈະເປື່ອຍ ຈະກິນໄດ້ແລ້ວພີ່ນ້ອງ ນີ້ນະ. ນີ້ພີ່ນ້ອງ ຈະກິນໄດ້ແລ້ວນີ້ ກິນໄດ້ແລ້ວ ເປື່ອຍແລ້ວ. ໝາກຄໍ່ນີ້ຈະໄດ້ກິນຢູ່ ໝາກຄໍ່ໄດ້ກິນຢູ່ໄລຍະ 2 ເດືອນພີ່ນ້ອງ, ເດືອນມີນາ ເມສາ. ຈາກນັ້ນໄປກະຊິໝົດລະ ໝົດ ບໍ່ໄດ້ກິນນະ ລົງລະ ໄດ້ກິນຢູ່ 2 ເດືອນນະ. ມາຈ້ຳກິນໃຫ້ເບິ່ງ ແຊບແລ້ວ. ບາຍເຂົ້າກິນ ກິນກັບເຂົ້າ. ໝາກຄໍ່ນີ້ປີໜຶ່ງກໍມີເທື່ອດຽວ ມີແຕ່ມີນາເມສາ ແລ້ວກໍເດືອນນັ້ນກໍບໍ່ໄດ້ກິນ ກໍມີນາເມສາປີໜ້າຄ່ອຍໄດ້ກິນອີກຕື່ມ. ນີ້ຈະແມ່ນແກ່ນມັນ ມັນມີແກ່ນຢູ່ພີ່ນ້ອງ ມັນຈະມີແກ່ນ. ແຊບ ລົດຊາດຂອງມັນ ມັນຈະມັນພີ່ນ້ອງ. ນີ້ ຈະໃຫ້ເບິ່ງ ລົດຊາດຂອງມັນຈະມັນ ມັນແລ້ວກໍຫອມ ມັນແບບວ່າຕິດໆມືກັບມັນ ເຮົາກິນ ເຂົ້າຕິດມືນີ້ ເຮົາທາມືກໍໄດ້ ບໍ່ຕິດຄືກັບນ້ຳມັນພືດນີ້ແຫຼະ ແຕ່ບໍ່ຕິດຊົງຕິດເຊື້ອຄືນ້ຳມັນພືດ ນ້ຳມັນສັດ ບໍ່ຄື ເຮົາລ້າງກໍອອກເລີຍ ມັນຈະມັນ ມັນຈະຫອມ ຈະມັນ ຈະແຊບ. ວິທີການເອາະໝາກຂໍລຸງແຊມກໍໃຫ້ເບິ່ງແລ້ວເນາະພີ່ນ້ອງເນາະ ຄືວ່າຈົບໄປແລ້ວ ໄດ້ກິນໃຫ້ເບິ່ງແລ້ວ. ນີ້ແກ່ນມັນ ນີ້ແກ່ນໝາກຂໍ ແກ່ນໃນມັນມີແກ່ນຢູ່. ຖືວ່າການເອາະໝາກຂໍລຸງແຊມກໍຖືວ່າຈົບແລ້ວພີ່ນ້ອງ. ເອົາ ຄລິບນີ້ກໍຊິຈົບແລ້ວເນາະພີ່ນ້ອງເນາະ. ໝາກຂໍກໍຫຼັງຈາກລຸງແຊມປອກແລ້ວມາອອມ ອອມໃສ່ນ້ຳອຸ່ນ ອອມແລ້ວມັນກໍສຸກແລ້ວ ກິນໄດ້ແລ້ວ. ແລ້ວກໍຖືວ່າຄລິບນີ້ກໍຊິຈົບຄລິບພຽງເທົ່ານີ້ເນາະພີ່ນ້ອງເນາະ. ເອົາ ຕໍ່ໄປນີ້ລຸງແຊມກໍຊິຂໍຈົບຄລິບແຕ່ພຽງເທົ່ານີ້. ສະບາຍດີ.